ສອງ ສາມ. ໂອເຄ ດຽວມື້ນີ້ເຮົາມາເຮັດໄກ່ອົບເຟືອງກິນ. ເຟືອງມັນຈະຢູ່ນີ້ເບິດເດ້. ເປື້ອນບໍ່ວະ? ບໍ່ ບໍ່. ໃສ່ມັນເຂົ້າໄປ. ຄົນນີ້ບໍ່ອວຍຫຼອກກະ ຄົນເບຍເດ້. ໂອ້ ຕົກໃຈເບິດ. ເຊົາເລີຍພີ່ນ້ອງ. ວ່າຍັງວ່າໃຫຍ່ກະດາກ ຢູ່ໄຮ່ຢູ່ນາເກົ່າພີ່ນ້ອງ. ເອົາໄກ່ທັກທາຍກ້ອງເດ້. ເຮລໂລ ເນາະ ໄກ່ ເຮລໂລ. ດຽວທາງກະ ປີນ ປີນ ນັ້ນແຫຼະ ຈຸ ບໍ່ຈຸ ເອົາລະແຫຼະ ເຫິງເດ້. ໂອ້ຍ ຈັບ ບໍ່ ມັນມີກິ່ນສາບຂອງຄວັນໄຟເນາະ. ເຮັດດີໆເດີວ່າ ນີ້ເດ້ ເຕັກລົງ. ເອົາແປດກັນບໍ່? ບໍ່ ບໍ່. ຈັກໜ່ອຍກໍຊິໄດ້ກິນເຟືອງແລ້ວນີ້. ນີ້ກະເຮົາກະໃຊ້ເວລາອົບປະມານ 25 ນາທີເນາະ. ດຽວເຮົາຊິມາເບິ່ງຕອນມັນສຸກກັນເລີຍ. A few moments later. ນີ້ກະຮອດເວລາເປັນທີ່ຮຽບຮ້ອຍເນາະພີ່ນ້ອງ. ເຮົາຊິມາລຸ້ນວ່າມັນຊິສຸກຫຼືບໍ່ ຫຼືມັນຊິໄໝ້. ໜຶ່ງ ສອງ ສາມ. ໂອ້ຍ ມັນໄມ່ສຸກນີ້ຫວ່າ. ບໍ່ ທາງລຸ່ມມັນບໍ່ສຸກ. ບໍ່ສຸກ. ບໍ່ ຂ້າງໜ້າມັນເຫັນນະ. ບໍ່ສຸກເນາະພີ່ນ້ອງ. ມັນໄມ່ ເອົາ ສຳພາດ ມັນເປັນແນວໃດ? 20 ນາທີນີ້ບໍ່ສຸກເນາະ. ເລືອດຍັງສຸກ ເລືອດຍັງແດງ. ບໍ່ ອັນທາງລຸ່ມນີ້ນະ ແຕ່ເບິ່ງແມ່ນ ນ້ຳເຕັມນ້ຳສະ ອັນນັ້ນມັນເລີຍ ເຫັນບໍ່? ແບບເຮົາໃສ່ທາງເຮັງນະ ທາງຂ້າງເຮົາບໍ່ໄດ້ໃສ່ ມັນກະດັກ. ເອົາເນາະ ມັນບໍ່ສຸກເນາະ. A few moments later. ມາ ເອົາເນາະ ອັນນີ້ແມ່ນລອບສອງ. ໜຶ່ງ ສອງ ໂອ້ ນັບໃໝ່ ນັບໃໝ່. ໜຶ່ງ ສອງ ສາມ. ແນ່ໆ ໂອ້ຍ ຄືວ່າລະນະ. ໃໝ່ ນີ້ສະພາບເນາະພີ່ນ້ອງ. ລອບທີໜຶ່ງບໍ່ສຸກ ລອບນີ້ເອົາຈົນໄໝ້ເນາະ. ອັນນີ້ມັນທ່ານຜູ້ຊົມ ແມ່ງເອົາຈົນໄໝ້ເລີຍ. ກໍໄດ້ຢູ່ ໄດ້ນຳເນາະ ມາໃຫ້ ອັນນີ້ສະພາບ. ເອົາ ເອົາ.